ສະບາຍດີເນາະ ສະບາຍດີ. ມື້ນີ້ກໍຈະມາຣີວິວປືນລົມ K2 ເນາະ ໂຕນີ້ ຫາກະເຂົ້າເດີໂຕນີ້ນະ. ວາວປັບໃນ ຖັງຈະເປັນຖັງຄາບອນເນາະ. ກ້ອງດິສຄັບເວີຣີ ເລົາກໍຈະເປັນເລົາ TK 12 ກຽວ 50 ເຊັນເນາະ. ເກັບສຽງຈະເປັນໂຕສີດຳເດີ. ໂຕນີ້ເກັບສຽງໄດ້ດີເດີ ໂຕນີ້ງຽບສຸດແຫຼະ. ໄຖ່ພັບໄດ້ເດີ. ຄັນວ່າຜູ້ໃດສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ເດີ. ຢາກໄດ້ເປັນຖັງຄາບອນ ຖັງອາລູ ກ້ອງ BSA ທີ່ປະກອບໃຫ້ເດີ. ແຕ່ວ່າລາຄາຈະຕ່າງກັນເນາະ. ໂຕນີ້ຈະເປັນໂຕ K2 2023 ເນາະ. ໂຕນີ້ປີ 23 ເດີ ໂຕນີ້. ງາມໆ ໃໝ່ໆເດີ. ເຄື່ອງມືໜຶ່ງເດີ ເຄື່ອງນະ. ຄັນວ່າລູກຄ້າຜູ້ໃດສົນໃຈກໍຕິດຕໍ່ເຂົ້າມາຫາໄດ້ເດີ. ບໍ່ວ່າ K2 ນີ້ເນາະ ກໍເປັນ MC ຖ້າ MC ແລ້ວກໍແທັກຕິໂກ້ ທັອບເອ ແຟັກຕໍ ແຣັບເຕີ M3 ມີພ້ອມສົ່ງເດີ. ຄັນວ່າຜູ້ໃດສົນໃຈລຸ້ນໃດກໍສາມາດຕິດຕໍ່ເຂົ້າມາຫາໄດ້ເດີ. ແຕ່ວ່າຂ້ອຍກໍຣີວິວຫຼາຍໆລຸ້ນໄປແລ້ວເນາະ. ອັນນີ້ຂ້ອຍກໍຈະມາຣີວິວ K2 ໃຫ້ເບິ່ງ. ວາວປັບໃນນີ້ໃສ່ຖັງຄາບອນ K2 ນີ້ມັນນ້ຳໜັກມັນເບົາເດີ. ຍິງຄວາມແມ່ນກໍແມ່ນດີເດີລຸ້ນນີ້ ຄວາມແຮງກໍແຮງ. ຄັນວ່າຜູ້ໃດສົນໃຈກໍຕິດຕໍ່ເຂົ້າມາຫາ.